ມາທຸກຄົນ ເປີດຫົວເລື່ອງມານີ້ກໍເມື່ອຍໂລດ ເຂົ້າມາເຫັນຫ້ອງແຕ່ລະມື້ນີ້ ປ້າ ເກີດກໍຄືບໍ່ໄດ້ເກີດປີໄກ່ປີຫຍັງເນາະ ສະເກັ່ງແຮງກວ່າໄກ່ແມ່ລູກອ່ອນເຈົ້າໃນຫ້ອງ ຮົກແບບນີ້ທຸກມື້ທຸກຄົນ. ຊີວິດບ່າວພູເນາະ ທີ່ເຫັນໆລົງຄລິບອັນນີ້ກໍ ມັນບໍ່ແມ່ນງ່າຍເດ້ ເພື່ອຊິໄດ້ມາລົງເນາະທຸກຄົນ. ເວລາເບິ່ງນີ້ ມາແຕ່ເຮັດວຽກ ມາຮອດຫ້ອງຮອດຫຍັງ ເຮັດແຕ່ລະຂັ້ນຕອນຂັ້ນຕອນ ເອົາໄປເອົາມານີ້ຮອດບ່າຍໂມງທຸກຄົນ ບໍ່ແມ່ນຂອງຫຼິ້ນໆເດ້ ເຮັດນູ້ນເຮັດນີ້ແຕ່ລະມື້ ຮອດບ່າຍໂມງກັບໝ່ອງທຸກມື້ ຢ່າງໄວນີ້ຄືທ່ຽງຄືນຂ້ອຍແລ້ວວຽກ ແລ້ວເຮັດວຽກແຕ່ລະເທື່ອນີ້ ຕັ້ງນັ້ນຕັ້ງນີ້ ນີ້ຂ້ອຍໄລ່ເປັນຊົ່ວໂມງຊົ່ວໂມງ ຂ້ອຍເຮັດໄປຫັ້ນເຮັດໄປນີ້ ເພື່ອລົງອາບນ້ຳອາບທ່າ ມັນບໍ່ງ່າຍເດ້ ເຫັນວ່າລົງຄລິບລົງຫີນລົງຫົວແບບນັ້ນ ແຕ່ກ່ອນຊິໄດ້ຄລິບລົງ ແຕ່ກ່ອນຊິໄດ້ຫຍັງລົງນະ ມັນບໍ່ມ່ວນ ເບື້ອງຫຼັງນີ້ບໍ່ງ່າຍເລີຍ ຄືມາແບບນີ້ເລີຍເນາະ ມາຮອດຫ້ອງຮອດຫຍັງ ເຮົາກໍຫາແນວເຮັດແນວໂນ່ນນີ້ ມາຮອດຂຶ້ນມາແລ້ວ ເຮົາກໍອາບນ້ຳອາບໃນແລ້ວ ເຮົາກໍມາເຮັດຕໍ່ເນາະ ອີກ ນີ້ ໂຕນີ້ແຫຼະນີ້ສຳຄັນ ອັນໝໍນັ່ງຢູ່ກັບໝໍນອນນີ້ແຫຼະ ແຕ່ລະມື້ບໍ່ງ່າຍ ເປັນຊົ່ວໂມງ 2 ຊົ່ວໂມງເພື່ອແລ້ວ ມັນກໍບໍ່ແມ່ນຂອງຫຼິ້ນໆເດີທຸກຄົນເນາະ ຖ້າເຮົາບໍ່ໄດ້ລົງມື້ໜຶ່ງ ເຮົາກໍຊິຄິດແບບວ່າ ປະມານແບບວ່າ ເຮົາຂາດຫຍັງໃດຢ່າງໜຶ່ງ ຄືຂາດບໍ່ໄດ້ນະ ມັນເປັນວຽກຊີວິດປະຈຳວັນ ມີຄວາມຕັ້ງມົກຕັ້ງໃຈເນາະ ເຮັດຫຍັງນີ້ ມັນບໍ່ໄດ້ ມັນກໍຕ້ອງໄດ້ລະມາທຸກຄົນເນາະ ບໍ່ໄດ້ໜ້ອຍກໍຕ້ອງໄດ້ຫຼາຍ ບໍ່ເຫັນຜົນໜ້ອຍກໍຕ້ອງເຫັນຜົນຫຼາຍເນາະ. ເອົາ ເປັນຈັ່ງໃດກໍຝາກເປັນແຮງເຊຍແຮງໃຈໃຫ້ກັບບ່າວພູແດ່ເນາະ ຕິດຕາມໄປນຳກັນວ່າບ່າວພູຊິໄດ້ໄປໃກ້ ຫຼືວ່າໄກສ່ຳໃດກັນແທ້ເນາະ ມັນຊິສົມດັ່ງຄວາມຕັ້ງໃຈບໍ່? ຂ້ອຍກໍວ່າຂ້ອຍມີຄວາມຕັ້ງໃຈນີ້ແບບສຸດໆນະ ຂ້ອຍກໍບໍ່ໄດ້ແມ່ນຊິຫວັງມື້ນີ້ມື້ອື່ນເນາະ ເຮັດໄປ ເຮັດໄປເລື້ອຍໆ ຄືທີ່ທຸກຄົນເຫັນນັ້ນແຫຼະເນາະ.